ໃສ ໃສໜ້າລາວ? ເດ້ ໂອ້ຍ ຄິດວ່າຜູ້ບ່າວນ້ອງນ້ອຍ. ໃສ? ອ້າຍລາວ ລູກປ້າລູກລຸງ. ສະບາຍດີເດີ. ສະບາຍດີເດີ. ຄິດວ່ານ້ອງນ້ອຍເປີດໂຕຜູ້ບ່າວໃໝ່ວ່າຊັ້ນ. ຫາກໄມ້ຫາກຢາເນາະ. ໄດ້ແຖມເຫຍື່ອໄດ້ເນາະ ຢູ່ນີ້ເນາະ. ແຖມແຕ່ແມ່ຄ້າບໍ່? ແມ່ຄ້າມີຜົວແລ້ວ ພີ່ຮັກຢາແລກກັນ. ຫຼຸດລາຄາໄດ້ແບບນີ້. ໄດ້ເດີ. ຂອບໃຈ. ບໍ່ຕົງອັນນັ້ນແມ່ຄ້າ ບໍ່ຕົງລູກຄ້າ ພີ່ນ້ອງເອີຍ. ພັກ ໄປພັກກ່ອນ ໄປ. ແລ້ວກໍມີມະເລັງຢູ່ບໍ່? ມີ. ເອົາມະເລັງ. ເອົາ ຂາຍແນວໃດ? 5000 ກໍໄດ້. ໜ່ວຍໃຫຍ່ບໍ່? ໜ່ວຍໃຫຍ່ສອງໜ່ວຍຫ້າ ເປັນຖົງ ອັນ 5000. ເອົາເປັນຖົງນີ້ແຫຼະ. ພໍຊິໄຄຕິດໃບຂີ້ຫູດມີຢູ່ບໍ່? ມີແຕ່ແຍ່. ເປັນເຂດບ່າວນິວປັ້ນຂຶ້ນມາເລີຍແຫຼະ ພີ່ນ້ອງເອີຍເນາະ. ເປັນເຂດນັ້ນ ແຕ່ກະເຮືອນຊານກະຍັງບໍ່ທັນໄດ້ເປັນຫຼັກເປັນຖານຈັກເທື່ອ ພີ່ນ້ອງເອີຍເນາະ. ກະໃນຈິດໃນໃຈບ່າວນິວກະຢາກໃຫ້ມັນແລ້ວຫັ້ນແຫຼະເນາະ ພີ່ນ້ອງເນາະ. ແຕ່ວ່າເຮົາຊ່ອຍໄດ້ແຕ່ເຫື່ອແຮງ ເປັນກະບອກສຽງໃຫ້ພໍ່ແມ່ FC ເນາະ ພີ່ນ້ອງເນາະ. ກະເລື່ອງເງິນເລື່ອງຄຳເລື່ອງນະ ເຮົາມັນກະບໍ່ມີຫັ້ນນະ. ຄະແນນມີກະຊິຊ່ອຍມາແລ້ວຊະໜ້ອຍເອີຍ. ຄະແນນວ່າຖືກເລກຈັກຫົກໂຕຊິຊ່ອຍໄປແລ້ວຊະ. ຊື້ຢູ່ບໍ່ເລກ ຖືກເລກ? ບໍ່ໄດ້ຊື້. ຮະ ບໍ່ໄດ້ຊື້ເລກ. ບາງທີ ໄປພີ່ນ້ອງເອີຍ. ນີ້ທາງເຂົ້າເຮືອນນ້ອງນ້ອຍເດີພີ່ນ້ອງເດີ ທາງເຂົ້າບ້ານນ້ອງນ້ອຍຕອນນີ້. ຊື່ໄປນີ້ແຫຼະ ໄປເຮືອນນ້ອງສາຍຟ້າພີ່ນ້ອງເອີຍເນາະ ຂຶ້ນເມືອງເຊໂປນເຮົາພຸ້ນແຫຼະ. ແຕ່ວ່າມາມື້ນີ້ ບ່າວນິວເດີນທາງອອກມານີ້ກະຊິໄປຊື້ໄກ່ພີ່ນ້ອງເອີຍເນາະ ໃຫ້ທາງເຊຟກຸ້ງເພິ່ນເຮັດສູ່ກິນພີ່ນ້ອງເອີຍເນາະ. ໄປເຮັດສູ່ນ້ອງນ້ອຍກິນພີ່ນ້ອງເອີຍ. ເອົາ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເໝິດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວສະພານບຸນເນາະພີ່ນ້ອງເນາະ. ອີກແລ້ວພີ່ນ້ອງເອີຍ ມື້ນີ້ກະເຈັບປ່ວຍກະໄຄແນ່ແລ້ວພີ່ນ້ອງເອີຍເນາະ ກະສູ້ວຽກສູ້ງານຕໍ່ໄດ້ແລ້ວພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳໄດ້ແລ້ວ ບາດນີ້ກໍໄດ້ເນາະ. ກະເຮົາບໍ່ຮູ້ວ່າມັນຊິກັບມາເປັນອີກບໍ່ ຫຼືວ່າແນວໃດ ເຮົາກໍຕ້ອງລະວັງອາຫານການກິນເຮົານີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າປັດຈຸບັນນີ້ກະໄຄແນ່ ກິນເຂົ້າໄດ້ພີ່ນ້ອງເອີຍເນາະ ບໍ່ອ້ວກບໍ່ຫຍັງແຫຼະເນາະພີ່ນ້ອງເນາະ ກະດີໃຈ. ເບິ່ງເຂົ້າຕະຫຼາດດົງເຫັນກ່ອນພີ່ນ້ອງເອີຍ ຮຸ່ງເຮືອງ ເປັນຕະຫຼາດຂອງແມ່ອາລິຕ້າເນາະພີ່ນ້ອງເນາະ. ຢູທູບເບີຄືກັນເພິ່ນກະໄດ້ ເມຍເກົ່າອາກອຍພີ່ນ້ອງເອີຍ ເມຍເກົ່າບ່າວເຜິ້ງ. ຈອດນີ້ແຫຼະພີ່ນ້ອງ ກະດຽວທາງບ່າວນິວຊິລົງໄປຊື້ເຄື່ອງປຸງເຮັດຕົ້ມໄກ່ເນາະ ບ່າວກຸ້ງເນາະ. ເຮັດໄດ້ຢູ່ຕິ? ໄດ້ຢູ່ ໄດ້ຢູ່. ແຕ່ວ່າມີດພ້າຊິມີບໍ່ຢູ່ພຸ້ນນະ? ຖ້າເຮົາບໍ່ຕົ້ມຫຼາຍກໍຕົ້ມເຄິ່ງໜຶ່ງ ເຮົາກໍໃຫ້ນ້ອງນ້ອຍເກັບໄວ້ເຄິ່ງໜຶ່ງພີ່ນ້ອງເອີຍເນາະ ໃຫ້ເພິ່ນເອົາເມືອກິນກໍໄດ້. ແລ້ວເຮົາກໍຕົ້ມເຄິ່ງໜຶ່ງ ເພາະວ່າເຮົາກິນເຂົ້າມາແດ່ແລ້ວຫັ້ນນະ ແຕ່ນ້ອງນ້ອຍເພິ່ນຍັງບໍ່ໄດ້ກິນພີ່ນ້ອງເອີຍ. ກໍມີແຕ່ຊິໄປຊື້ເຂົ້າ ຊື້ໄກ່ ຊື້ຜັກ ຊື້ຫຍ້າ ພີ່ນ້ອງເອີຍເນາະ ແລ້ວກະຊື້ແປ້ງນົວ ກັບໝາກເລັ່ນໝາກລັ່ນໄປແລ້ວເນາະ. ຈັ່ງໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ມາສອງຄົນພີ່ນ້ອງເອີຍ ກັບບ່າວກຸ້ງ. ສະບາຍດີເດີ. ສະບາຍດີ. ອັນນີ້ໝູ່ບ່າວນິວເນາະພີ່ນ້ອງເນາະ ເພິ່ນຫາແຕ່ມາແຕ່ໄທພີ່ນ້ອງເອີຍເນາະ ເພິ່ນໄປເຮັດວຽກຢູ່ຝັ່ງໄທຫັ້ນນະ ເພິ່ນກໍຫາແຕ່ກັບມາບ້ານ ກໍເລີຍວ່າບ່າວນິວພາໄປຫຼິ້ນໄປທົວໄປນຳກັນນີ້ແຫຼະພີ່ນ້ອງເອີຍເນາະ. ມື້ອື່ນບໍ່ກັບ? ມື້ອື່ນ ມື້ອື່ນຄັບ. ມື້ອື່ນຈັກໂມງກັບ? ປະມານບ່າຍໆ ບ່າຍໆ ກັບໄທພີ່ນ້ອງເອີຍເນາະ. ມື້ນີ້ກໍມາເປີດຫູເປີດຕາ ພາໄປເລາະກ່ອນພີ່ນ້ອງເອີຍເນາະ ໄປເລາະຈັກມື້ຈັກໃດ. ມື້ວານນີ້ກໍພາເພິ່ນໄປວຽກຢູ່ບ້ານພໍ່ເພິ່ນພີ່ນ້ອງເອີຍເນາະ ຢູ່ພະລານ. ໄປພີ່ນ້ອງເອີຍ ເດີນທາງເຂົ້າໄປພຸ້ນແຫຼະ ຕະຫຼາດທາລີເນາະພີ່ນ້ອງເນາະ. ໂດຍໆ ໄປພີ່ນ້ອງເອີຍ. ໂອ້ ໜ້າຈໍໂທລະສັບກໍແຕກອີກແລ້ວ. ໄປເລາະຕະຫຼາດນຳກັນພີ່ນ້ອງເອີຍ. ຕະຫຼາດຮຸ່ງເຮືອງພີ່ນ້ອງເອີຍ. ຮາກໄມ້ຮາກຢາເນາະ. ມາ ໄປ ໄປ ພີ່ນ້ອງເອີຍ. ຄືມືດແທ້ເຂົ້າມານີ້. ໄຂ່ເປັດ ໄຂ່ທຳມະຊາດເລີຍ. ດຽວເບິ່ງຊິໄປຫາເລາະຊື້ຫຍັງກ່ອນ. ແຊບຢູ່ບໍ່? ແຊບ. ບໍ່? ໂລໜຶ່ງບໍ່? ເອົາເປັນຊຸດ ຊຸດເທົ່າໃດ? ເອົາເປັນຊຸດ ສອງຊຸດ. ແມ່ຄ້າຂາຍເຂົ້າປຸ້ນພີ່ນ້ອງເອີຍ. ບໍ່ໄດ້ແຖມເຫຍື່ອເດ້ເນາະ ຢູ່ນີ້ເນາະ. ແຖມແຕ່ແມ່ຄ້າບໍ່? ແມ່ຄ້າມີຜົວແລ້ວ ໄປຮັກຢາແລກກັນ. ພີ່ນ້ອງເອີຍ ເປັນຊຸດນ້ຳກໍມີເນາະ. ຄືຫຼາຍແທ້ຊຸດໜຶ່ງນະເນາະ. ພີ່ນ້ອງເອີຍ ຊຸດໜຶ່ງຫຼາຍອີ່ຫຼີນີ້. ເທົ່າໃດນະ? 30 ພັນ. ເງິນບໍ່ພໍຕິດໜີ້ໄວ້ເດີ. 50 ຂອບໃຈ. ລືມແລ້ວນະ ຊື້ແລ້ວລືມບາດນີ້. ເອີຍ ຊ່າງເປັນແທ້. ເອົາທາງນີ້ກ່ອນພີ່ນ້ອງເອີຍ. ໄກ່ ໄກ່ ຊອຍຈຸຈັກບາດບໍ່ເນາະ? ຊີ້ນເນາະ. ໄດ້ແຫຼະ. ຊີ້ນງົວບໍ່? ໂດຍ. ໄດ້ ໄກ່ມີຢູ່ບໍ່ມື້ນີ້? ໄກ່ມີ ມີ. ເອົາໃຫ້ແດ່ ໂຕເທົ່າເລີ? ຈຳໃຫ້ແດ່ ຄ່າອອກກ້ອງ 70 ພັນ. ຄ່າອອກກ້ອງ 70 ພັນ. ຄ່າອອກກ້ອງເລີຍ 80 ບໍ່ ອອກກ້ອງເລີຍ 70 ບັດບໍ່ອອກ ເອົາໂຕດຽວນີ້ແຫຼະ ບໍ່ມີເງິນ. ຊ້ອນຈັກຖົງມື້ນີ້? 70 ຊ້ອນຖົງດຽວພໍມື້ນີ້. ໂດຍ ຊື້ປະຈຳພີ່ນ້ອງເອີຍເນາະ. ເທົ່າໃດນີ້? ໃຊ້ບອກຊ້ອນຖົງດຽວ ຊ້ອນສອງຖົງບາດ ຫຼຸດລາຄາໄດ້ແບບນີ້. ຂອບໃຈ. ບໍ່ຕົງອັນນັ້ນແມ່ຄ້າ ບໍ່ຕົງລູກຄ້າ ພີ່ນ້ອງເອີຍ. ພັກ ໄປພັກກ່ອນ ໄປ ໃຊ້ຖອຍຄັກແທ້ຕາກ້ອງ. ຊິພັກແດ່. ເອົາຜັກຫຍັງເດ? ເອົາຜັກອັນນີ້ 5,000. ແລ້ວກໍມີມະເລັ່ງຢູ່ບໍ່? ມີ. ເອົາມະເລັ່ງ ຂາຍແນວໃດ? 5,000 ກໍໄດ້. ໜ່ວຍໃຫຍ່ບໍ່? ໜ່ວຍໃຫຍ່ສອງໜ່ວຍຫ້າ ເປັນຖົງ 5,000. ເອົາເປັນຖົງນີ້ແຫຼະ. ພໍຊິໄຂ່ຕິດໃບຂີ້ຫູດມີຢູ່ບໍ່? ມີແຕ່ແຍ່. ມີແຕ່ແຍ່. ແມ່ນ ໂຕນີ້ມັດສາມ ໂອ້ຍ ຊິຂາຍມັດ 5,000. ເອົາແຍ່ເຮົານີ້ ເອົາຢ່າງລະມັດເນາະ. ແມ່ນ ແຖມຂ່ານີ້ກວ່າແມ່ຄ້າ ແມ່ຄ້າຄົນມີຂ່າ. ແຖມຂ່າ. ໂດຍ ຂອບມົກຂອບຫໍ່ຫຼາຍ ໆ. ເຮັດຫຍັງກິນ? ແມ່ຄ້າຄົນມີຂ່າ ຕົ້ມໄກ່. ອັນຍັງຕື່ມເດ ແປ້ງນົວນ້ຳຕານແລ້ວບໍ່? ເອົາແປ້ງນົວຖົງໜຶ່ງ. ຕົວໃດ? ຖົງນ້ອຍສຸດເດີ ບໍ່ມີເງິນ. ຕົວນີ້ເນາະ ນ້ອຍສຸດເດນີ້. ໂດຍ ເທົ່າໃດລວມໝົດ? ໂອເຄ ແຕ່ 28 ພໍດີ 38. ອ່ະ ຂອບໃຈ. ເອົາເຄດິບເອົາບໍ່? ບໍ່ ບໍ່ເອົາ. ຂອບໃຈຫຼາຍໆ. ຂອບໃຈເດີ. ໂດຍ ໄປ ຄົບເລີຍຕິບໍ່ກຸ້ງ? ເປັນໄລ ເປັນໄລ ຫາແຕ່ນ້ຳແກງ ນ້ຳແກງມີຢູ່ ມາ ດຽວຂ້ອຍຈັບເອງ ອ່ະ ມັນໜັກ ແຊບໄປແດ່ເດີ ເອົານັ້ນ ເດີ ເຮົາປ່ຽນຂາ ທຸລຽນ ຫາຊື້ຄັນໃສ່ເປັນຫຍັງເຮົາ. ເບິ່ງ ມາລອງທາງນີ້ກ່ອນ ຊື້ກະເປົາໃສ່ກ່ອນ ກະເປົານີ້ກະຂາດແຫຼະພີ່ນ້ອງເອີຍ. ມາ ກ້ອງຄືຢາກມົວເນາະ ເບິ່ງ ຊື້ກະເປົາໃສ່ກ່ອນພີ່ນ້ອງເອີຍ ຊື້ແດ່ ກະເປົາ ກະເປົາ ເອົາຕົວໃດນະ? ຊ່ຳນີ້ມີຢູ່ບໍ່? ມີແຕ່ແບບນີ້ນິດໜ້ອຍ ມີແຕ່ໜັງບໍ່? ໝົດແລ້ວ ໂອ້ຍ ໝົດໄວແທ້. ພຸ້ນ ຍ່າງໄປເບິ່ງຮ້ານພຸ້ນກ່ອນ ອ່ະ ໄປຕິດຈັກລົດຖ້າແດ່ ອ່ະ ຈັ່ງບໍ່ຮອດ. ດຽວຍ່າງມາພີ້ກ່ອນພີ່ນ້ອງເອີຍ ຊື້ກະເປົາກ່ອນ ເພາະວ່າກະເປົາບ່າວນິວຂາດແລ້ວນະ ມັນກໍບໍ່ແພງປານໃດດອກ ແສນກີບພີ່ນ້ອງເອີຍເນາະ 200 ບາດ 80 ບາດ ບໍ່ຮອດ 200 ຊ້ຳ ເອີຍ 180 ບາດ ບໍ່ຮອດ 200 ພີ່ນ້ອງເອີຍ. ເຮລໂລ ເຮລໂລ ໃສພໍ່ຄ້າແມ່ຄ້າ ມີກະເປົາບໍ່? ກະເປົາລຸ້ນນີ້ມີຢູ່ບໍ່? ເສື ໝົດແລ້ວໄປຈັກ. ໂອ້ຍ ມັນຄືບໍ່ແມ່ນ ບໍ່ແມ່ນລຸ້ນດຽວກັນ ຄົນລະລຸ້ນອັນນີ້. ໃສ່ຄືວ່າຫຍັງ ບໍ່ມີຊ້ຳລຸ້ນຢາກໄດ້ນີ້. ຢາກໄດ້ລຸ້ນນີ້ ນ້ອຍສ່ຳນີ້. ພີ່ນ້ອງເອີຍ ຊື້ກະເປົາກັນຈັກເລັກຈັກນ້ອຍ. ຮະ? ບໍ່ມັກໂຕນີ້ຫາ ມັກແບບນີ້. ມີແຕ່ໂຕໃຫຍ່. ນີ້ມີແຕ່ວ່າງາມ ຢາກຂາຍນະ ຢາກຂາຍແລ້ວມີແຕ່ວ່າງາມ. ແມ່ຄ້າຈັກແນວໃດ? ເທົ່າໃດນີ້? ແສນໜຶ່ງ. ແສນໜຶ່ງ. ເອົາລົງມາເບິ່ງດູ ເອົາລົງໃຫ້ເບິ່ງແດ່. ໂອ້ ບໍ່ມີກະເປົາຫຼັງເນາະ ບໍ່ມີໂຕນີ້ເນາະ. ນີ້ຢາກໄດ້ແບບນີ້. ໄດ້ແຫຼະ ມື້ໜ້າເດີ ຊິມາຊື້ຊ່ອຍເດີ. ມື້ນີ້ບໍ່ມັກ. ໄປພີ່ນ້ອງເອີຍ ຈັ່ງວ່າກັນນະພີ່ນ້ອງເນາະ. ໂດຍໆ ໄປໆ ພີ່ນ້ອງເອີຍ ນີ້ໆ ຊອຍນີ້ແຫຼະ. ພີ່ນ້ອງເອີຍ ຮອດແລ້ວເດ້ ເຮືອນທີ່ເຮັດໃຫ້ກະ ລົງນີ້ໂລດ ລົງເລີຍ ລົງເລີຍ. ຈະໄປລົງຢູ່ໃສ? ນີ້ ສາວນັ່ງຖ້າ. ເຮີ ຄືມີສອງສາວ. ໄປ ມາແຕ່ໃສນະບາດ? ໃຜນະ? ຜູ້ບ່າວນ້ອງນ້ອຍ. ຮະ ໃຜ? ນ້ອງເອີຍ ໃສ ປິດໄວ້ໂລດນະ ປິດ ປິດ. ໃສເຮີ້ຍ ນ້ອຍ ຜູ້ບ່າວໂຕບໍ່ນະ? ອໍ ໃສ ໃສໜ້າລາວ? ໂອ້ຍ ຄິດວ່າຜູ້ບ່າວນ້ອງນ້ອຍ. ອ້າຍລາວ. ລູກໄປ ປ້າລູກ ສະບາຍດີເດີ ສະບາຍດີເດີ ຄິດວ່ານ້ອງນ້ອຍເປີດໂຕຜູ້ບ່າວໃໝ່ວ່າຊັ້ນ. ລາວມາເບິ່ງໜ້າເນາະ. ໂດຍ ໃຊ່ ກິນແລ້ວບໍ່ເຂົ້ານ້ຳ? ກິນແລ້ວແຕ່ເຊົ້າ. ໄປເອົາໝໍ້ມາ ໝໍ້ ໄປເອົາຟ້າມາ. ຟ້າເອົາຢູ່ໃສ? ຢູ່ຖຽງນັ້ນ. ເອົ້າ ໄດ້ ເຮົາຊິໄດ້ກິນບາດນີ້. ຈັກແລ້ວ ໃຫ້ຊື້ໄກ່ໂຕບັກໃຫຍ່ມາ. ແນວຖ້າຈະຄົວໃຫ້ກິນ ບໍ່ຄົວຈັກເທື່ອ. ຊື້ເອົາເອງຊະ. ໄປຫາມີດຫາພ້າມາໄປ. ໄປຫາຢູ່ໃສລະ? ແຕ່ເກົ່າເຈົ້າກໍຖືມາຕະຫຼອດ ມື້ນີ້ຄືບໍ່ຖື? ມັນບໍ່ມີເງິນຊື້ ເງິນໝົດແລ້ວ. ອ້າຍ ພີ່ນ້ອງເອີຍ ມັນກໍນັ່ງເຊີເວແລ້ວແລ້ວ ບໍ່ມີພ້ານີ້. ອ້າຍນີ້ມີບໍ່ພ້າ? ອ້າຍ ເຈົ້າຖືພ້າມານຳຢູ່ບໍ່? ບໍ່ມີນະ. ຖຽງເຈົ້າບໍ່ມີບໍ່? ບໍ່ມີນະ ຖຽງກໍຢູ່ແຕ່ພຸ້ນ. ມີມາເຮັດນາເຂົານີ້ນະ. ນີ້ແຫຼະພີ່ນ້ອງເອີຍ ຊື້ ແມ່ນບໍ່ໄດ້ຖື. ເຮັດຈັ່ງໃດນ້ອຍບາດນີ້? ໂອ້ຍ ໄປເອົາພ້າ ໄປເອົາຢູ່ໃສ? ໃຜຖືຄລິບໄປເອົາເລີຍ. ບໍ່ ເອົາ ສະບາຍດີ ເອົາພ້າ ຢືມພ້າແດ່ນີ້. ໄປເອົາໄປ. ຈັກໜ້ອຍຈັ່ງໄປເອົາກໍໄດ້ ຈັກໜ້ອຍ ຈັກໜ້ອຍ. ຈັກໜ້ອຍຈັ່ງໄປເອົາ. ໃສ່ບລັອກ ບໍ່ມີໃຜລັກບໍ່? ນັບເບິ່ງດູ. ບໍ່ ນັບບລັອກເບິ່ງດູ. ໃຜຊິໄປນັບຮອດເນາະ. ອ້າວ 300 ພຸ້ນ. ເຮັດຈັ່ງໃດຊະ 300 ປາຍ ໃຜຊິໄປນັບ ໄດ້? ຢ້ານເຂົາລັກເນາະ. ດຳແລ້ວເລີຍນະ. ຝົນບໍ່ຕົກ ຝົນບໍ່ຕົກ. ຕາຍ ບໍ່ມີນ້ຳ. ເອົາບໍ່ຜູ້ບ່າວນ້ອຍ? ຜູ້ບ່າວ ຜູ້ບ່າວກຸງເທບ. ບໍ່ ບໍ່ ອ້າວ ປານນັ້ນວ່າຢາກໄດ້ຜູ້ບ່າວອັນກຸງເທບ ບັດເອົາຜູ້ບ່າວກຸງເທບມາຫຼືບໍ່ເອົາ? ໄດ້. ຕາຍໝໍນີ້ ເອົາ ສົ່ງເງິນບໍ່ພໍບໍ່ສົ່ງ? ໂພດໂພແທ້ ຂາດອາລາມຢູ່. ບໍ່ຂາດ ວ່າຄືເພິ່ນບໍ່ຂາດອີກແລ້ວພີ່ນ້ອງເອີຍ. ຊ່ວງອັນເພິ່ນຮິດແຕ່ສົ່ງຂາດໆເນາະ. ແມ່ນລະ ເງິນບໍ່ພໍ. ຊ່າງເປັນພີ່ນ້ອງເອີຍ. ໄປເລາະຕະຫຼາດມາໜ້ອຍເອີຍ ກີ້ນີ້ນະ ໄປເລາະຕະຫຼາດຊື້ໄກ່. ສະເພາະເຮົາຖ້າຕັ້ງແຕ່ເຮົາອອກມາຕັ້ງແຕ່ 11 ໂມງ 12 ໂມງອ້າຍອອກໄປ. ເຮັດໄດ້ຊະ ແນວໄປເລາະຕະຫຼາດກະເບິ່ງເຫິງເນາະ. ພີ່ນ້ອງເອີຍ ບໍ່ໄດ້ມາຫາຈັກມື້ແຫຼະ? ສາມບໍ່ ສີ່ບໍ່? ສາມ ສີ່ມື້ ສີ່ມື້ເນາະ ບໍ່ໄດ້ມາເລີຍ. ແມ່ນ ບໍ່ໄດ້ມາຫາເພິ່ນເລີຍພີ່ນ້ອງເອີຍເນາະ. ໄດ້ຊະ ບ່າວຕ້າລາວກໍດຳນາ ລາວບໍ່ໄດ້ມາ. ລາວໄປມ້າງຖຽງມື້ນີ້ນະ. ໄປມ້າງຖຽງບໍ່? ມ້າງຖຽງ ມ້າງເລົ້າຂອງບ່າວແສນວ່າຊັ້ນ. ໄປເຮືອນບ່າວແສນວ່າ ເລີຍບໍ່ໄດ້ມາ. ທາງບ່າວພັດໄຊກະພຸ້ນ ເມືອງລ່ອງແຈ້ງພີ່ນ້ອງເອີຍເນາະ ກະຍັງບໍ່ທັນໄດ້ມາເທື່ອນະ ຍັງບໍ່ຮູ້ກຳນົດມາທາງນັ້ນກະ. ມີແຕ່ອ້າຍນີ້ແຫຼະຢູ່ບ້ານຜູ້ດຽວບາດນີ້. ໂດຍ ຊິເຮັດຫຍັງກະເຮັດແຕ່ບາດນີ້ພີ່ນ້ອງເອີຍ. ເຮືອນກະບໍ່ມີຄວາມຄືບໜ້າເລີຍພີ່ນ້ອງເອີຍເນາະ ເຮືອນກະໄດ້. ງົບກັບບ່າວນິວກະຍັງສູນກີບຄືເກົ່າພີ່ນ້ອງເອີຍເນາະ ຍັງບໍ່ໄດ້ມີມາເລີຍ. ຢ່າງໜ້ອຍກໍໃຫ້ໄດ້ປູນກໍຍັງດີເນາະ ເນາະ. ແມ່ນ ຍັງຄ້າງຕຶງເຍີງຢູ່ເຮືອນກໍໄດ້ພີ່ນ້ອງເອີຍເນາະ. ເຂດນ້ອງນ້ອຍກໍຄືບ່າວນິວເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເປັນເຂດບ່າວນິວທີ່ວ່າປັ້ນຂຶ້ນມາເນາະພີ່ນ້ອງເນາະ ປັ້ນຂຶ້ນມາຕັ້ງແຕ່ຂາຍຂຽດເນາະພີ່ນ້ອງເນາະ. ນ້ອງນ້ອຍຂາຍຂຽດຢູ່ຮົ່ມກົກໄມ້ພີ່ນ້ອງເອີຍເນາະ ເປັນຄລິບແລກ ກໍທະລຸ 50,000 ວິວແລ້ວ 50-60 ໝື່ນແລ້ວພີ່ນ້ອງເອີຍ. ຄລິບເກົ່າກໍຖືວ່າເປັນເຂດບ່າວນິວປັ້ນຂຶ້ນມາເລີຍແຫຼະພີ່ນ້ອງເອີຍເນາະ ເປັນເຂດນັ້ນ ແຕ່ກໍເຮືອນຊານກໍຍັງບໍ່ທັນໄດ້ເປັນຫຼັກເປັນຖານຈັກເທື່ອພີ່ນ້ອງເອີຍເນາະ. ຍັງ ອັນນັ້ນອ້າຍ ຂໍເອົາສຽງລົງໃຫ້ເຮົາແດ່ ເອົາສຽງລົງໃຫ້ເຮົາແດ່ ເຮົາຖ່າຍຄລິບຢູ່. ກະຍັງບໍ່ໄດ້ເປັນຊິ້ນເປັນອັນເນາະພີ່ນ້ອງເນາະ ຍັງຝາເຮືອນຝາຊານກໍຍັງບໍ່ທັນໄດ້ໄດ້ພີ່ນ້ອງເອີຍເນາະ ໄດ້ແຕ່ໂຄງຫຼັງຄາພີ່ນ້ອງເອີຍ. ໄດ້ແຕ່ໂຄງຫຼັງຄາ ຍັງບໍ່ທັນໄດ້ກໍ່ພີ່ນ້ອງເອີຍເນາະ. ກະໃນຈິດໃນໃຈບ່າວນິວກໍຢາກໃຫ້ມັນແລ້ວຫັ້ນແຫຼະເນາະພີ່ນ້ອງເນາະ ແຕ່ວ່າເຮົາຊ່ອຍໄດ້ແຕ່ເຫື່ອແຮງ ເປັນກະບອກສຽງໃຫ້ພໍ່ແມ່ FC ເນາະພີ່ນ້ອງເນາະ. ກະເລື່ອງເງິນເລື່ອງຄຳເລື່ອງເຮົາມັນກໍບໍ່ມີຫັ້ນນະ ຄັນແນວມີກໍຊິຊ່ອຍມາແລ້ວຊະນ້ອຍເອີຍ ຄັນແນວວ່າຖືກເລກຈັກຫົກໂຕຊິຊ່ອຍໄປແລ້ວຊະ. ຊື້ຢູ່ບໍ່ເລກ ຖືກເລກ? ບໍ່ໄດ້ຊື້ ຮະ ບໍ່ໄດ້ຊື້ເລກ. ບາງເທື່ອມັນຊິຖືກ ມັນກະເນາະ ບັນດົນໃຈ ອັນໃຫ້ໄປຊື້ກໍມີບາງມື້ເວົ້າ. ແລ້ວ ໄປຊື້ຢູ່ຄູ່ມື້ກໍໄຄຢູ່. ຄືມື້ຄືນນີ້ຫາຊື້ເລກໝາແລ້ວເລກບໍ່ອອກຊ້ຳ. ເລກອອກຄືນ ເລກມັນບໍ່ອອກມື້ຄືນ. ເຈົ້າວ່າຊິເລກງູ ມື້ນີ້ວັນຫຍັງວະ? ວັນອາທິດບໍ່ ຫຼືວ່າ ເອີ ວັນອາທິດ. ອອກບໍ່ ເລກອອກບໍ່? ໂອ້ ມັນຊິໄປອອກ. ໂອ້ ມີແຕ່ຊື້ໂລດແລ້ວ ຊື້ໃຫ້ແມ່ແດກນະ. ເຮົາມານຳທາງ ເກືອບງູຂົບເຮົາ ງູອັນນັ້ນຫຍັງ ງູຫຍັງ? ງູກະບານະ ງູໂຕເປັນພິດຫັ້ນນະ ໂຕບັກໃຫຍ່ນີ້. ມັນມີພິດບໍ່? ຄັນຂົບຕາຍຊະມັນແລ້ວ. ວ່າ ຄົນຜູ້ຮ້າຍດຽວນີ້ ເວົ້າຢອກພີ່ນ້ອງເອີຍເນາະ. ໂອ້ ອ້າຍເຫັນງູນີ້ບໍ່ເວົ້າແລ້ວອ້າຍ ງູໂຕບັກໃຫຍ່ ຕາຍໄປໂລດແລ້ວ. ກໍນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນເນາະພີ່ນ້ອງເນາະ ກໍຍັງຈຶ່ງຍຶງຄືເກົ່າ ໄຄແຕ່ໄດ້ຫຼັງຄາແລ້ວ ບໍ່ເປັນຫ່ວງຫຍັງຫຼາຍເນາະພີ່ນ້ອງເນາະ. ແມ່ນໄດ້ຝາເຂົ້າມາອີກກໍໄດ້ຢູ່ບາດນີ້. ແມ່ນແຫຼະ. ພື້ນບໍ່ປູກໍຢ່າມັນເນາະ ເອົາຕຽງມາໃສ່ເອົາພື້ນ. ປູເລີຍ. ອ້າວ ເວລາໄດ້ຜົວຈີນຈັ່ງປູ. ໂອ້ຍ ເວລາຍັງໄດ້ຜົວຈີນ ເທື່ອໂຊກບໍ່ດີບໍ່ໄດ້ຜົວຈີນເດ້. ເອົ້າ ເຮັດຈັ່ງໃດ ເຮັດຈັ່ງໃດຊະ ອ້າຍກໍຊ່ອຍບໍ່ໄດ້ເນາະ ກໍເອົາແຕ່ກໍ່ກ່ອນ ພື້ນກໍຖ້າເອົາຜົວຈີນມາເຮັດ. ໂອ້ຍ ຍັງຄວາມຝັນຢາກໄດ້ຜົວຈີນເນາະ. ເອົາຜົວລາວນີ້ກໍພໍແລ້ວ ບໍ່ຕ້ອງເອົາຜົວຈອກຜົວຈີນດອກ. ເດ້ຊະ ຜົວລາວນະ. ໃຜ? ນີ້ ອ້າຍເອົາມາໃຫ້. ບໍ່ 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 ລາວມີຜູ້ສາວແລ້ວ. ວ່າຊິມີນະໃສນະ. ບໍ່. ເອົາອ້າຍບໍ່ຊັ້ນ? ເອົາ. ພຸ້ນ ອ້າຍກໍມີເມຍແຫຼະ. ໂອ້ຍ ອ້າຍ ມີເມຍຫ້າຄົນ. ເມື່ອແລ້ວເຮົາ. ອ້າຍມີເມຍຫ້າຄົນແຫຼະ. ບໍ່ຄືເອົາຫຼາຍແທ້ ເອົາໄປເຮັດຫຍັງຫ້າຄົນພຸ້ນ. ເອີ ພີ່ນ້ອງເອີຍ ເອີ ຢ່າແຫຼະ ບໍ່ເວົ້າດອກ. ບໍ່ ມັນ ອ້າຍມີເມຍແລ້ວເປັນຫຍັງ? ເອົ້າ ອ້າຍມີເມຍແລ້ວເປັນຫຍັງ ຄືຊິເມືອ? ເອົ້າ ກໍເລີຍເຈົ້າໄດ້ເມຍຫ້າຄົນພຸ້ນ. ເອົ້າ ກໍດຽວຮັກແພງກັນເປັນອ້າຍນ້ອງ. ໂອ້ ບໍ່ໄດ້ ສົນຫຍັງກັບເມຍອ້າຍ. ບໍ່ແລ້ວເນາະ. ເນາະ ໝໍນີ້ຄິດໄປໄກນະ ໝໍນີ້. ເອົາໄປເຮັດຫຍັງຫ້າຄົນ ຜູ້ເອົາຫຼາຍແທ້. ເອົ້າ ແນວຄົນຢາກໄດ້ເມຍຫຼາຍ. ບໍ່ແມ່ນແລ້ວ. ພີ່ນ້ອງເອີຍ ເວົ້າມ່ວນເວົ້າຫົວກັນເນາະ ພີ່ນ້ອງເນາະ. ກະມີແຕ່ຈັກໜ້ອຍກໍໄປເອົາພ້າເດີນາງເດີ ພ້າກັບຂຽງເດີ. ດຽວຊິໃຫ້ເຊຟກຸ້ງເຮັດຕົ້ມໄກ່ສູ່ກິນແຊບໆໂລດ. ໂດຍ. ເຊຟກຸ້ງເພິ່ນຊິເຮັດສູ່ກິນ ສູດມາຈາກຝັ່ງໄທພຸ້ນ. ໂດຍ. ແຕ່ວ່າມີແຕ່ແປ້ງນົວເວີຍ ບໍ່ມີຂະໜໍ. ມີບໍ່ອັນນະ ນ້ຳປາ? ບໍ່ມີ ບໍ່ຢູ່ນາ. ມັນຊິແຊບບໍ່ ມີແຕ່ແປ້ງນົວປານນີ້. ຈັກແລ້ວ ເຮົາບໍ່ໄປຊື້ເອົາໄໝ. ເອີ ໂຕໄປຊື້ເດີ. ເຮົາຊິເຮັດແນວໃດໄປ? ເອົ້າ ຊິບິນໄປບໍ່ ລົດກໍບໍ່ມີ. ໃຫ້ທາງເຊຍກຸ້ງໄປຊື້ກໍໄດ້ຊັ້ນ ຊື້ນ້ຳປາ. ໃສ່ຫຍັງແດ່ຈັ່ງແຊບກຸ້ງ? ໃສ່ໝໍ້ຄືເກົ່າ ໃສ່ບໍ່ ອັນໃສ່ຂຽງມັນກໍຄ່ອງຕົວະ. ນ້ອຍ ຖຽງເລີຍນ້ອຍ. ບໍ່ປາກບາດ ຈັດການເລີຍນະນ້ອຍ ຜູ້ບ່າວນີ້. ບໍ່ໄດ້ ບໍ່ໄດ້ລາວ ຢ່າລະຮ້າຍ. ເອີ ເວົ້າໂລດ ລາວບໍ່ຮ້າຍດອກອ້າຍນີ້. ເຈົ້າກໍຮ້າຍຢູ່ບໍ່? ອໍ ມີຄົນຮ້າຍຄົນ. ໂອ້ ຢ່າລະເນາະ ຢ່າລະຄືບ່າວນິວນີ້. ໂອ້ ເວົ້າອ້າຍບໍ່ໄດ້ເດ້ ຮ້າຍໂລດເດ້ ຮ້າຍເກັ່ງເດ້ອ້າຍ. ວານນີ້ກໍໄປຮ້າຍນ້ອງສາຍຟ້າວານ. ສັນຍາລ້າງຈານ ບໍ່ລ້າງຈານຈັກເທື່ອ ຮ້າຍ. ເອົາ ພີ່ນ້ອງເອີຍ ເວລາກໍພໍສົມຄວນແລ້ວເນາະ ພີ່ນ້ອງເນາະ. ທາງບ່າວນິວຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ ໃຫ້ທາງນ້ອງນ້ອຍເພິ່ນໄປເອົາໝໍ້ເອົາແຫກ ເອົາມີດເອົາພ້າມາ ແລ້ວຈັ່ງຊິໃຫ້ທາງຊ່າງກຸ້ງເພິ່ນຈັດການ ພີ່ນ້ອງເອີຍ. ຕົ້ມໄກ່ ພີ່ນ້ອງເອີຍເນາະ. ໄປ ໂອເຄ ຢູ່ດີມີແຮງ ພີ່ນ້ອງເອີຍເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ ພີ່ນ້ອງເອີຍ. ພົບພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ລາໄປກ່ອນແລ້ວ ໂດຍ ສະບາຍດີ. ໃສ່ ສະບາຍດີໃໝ່. ເອີ ໝໍນີ້.